ພີ່ນ້ອງ ມາຟັງໝໍນີ້ເວົ້ານີ້ ດຽວຂ້ອຍຊິສະຫຼຸບທີຫຼັງພີ່ນ້ອງ. ພີ່ນ້ອງ ຂ້ອຍເຫັນຊ່ອງນີ້ ຊ່ອງໝໍນີ້ ຂ້ອຍກໍບໍ່ໄດ້ວ່າໃດ ມັກເວົ້າແບບວ່າສຽດສີໃຫ້ປະເທດຕົວເອງເນາະ. ອັນນີ້ຂ້ອຍກໍບໍ່ໄດ້ວ່າ ຢາກໃຫ້ປະເທດພັດທະນາ ຂ້ອຍກໍບໍ່ໄດ້ວ່າເນາະພີ່ນ້ອງເນາະ. ແຕ່ວ່າເປັນຫຍັງຕ້ອງເອົາເລື່ອງທີ່ວ່າພໍ່ແມ່ພີ່ນ້ອງຄົນລາວເຮົາຕິດຢູ່ໃນຖ້ຳ ແລ້ວເອົາມາເຊື່ອມໂຍງກັນ ແລ້ວກະແບບວ່າເວົ້າແບບວ່າໃຫ້ປະເທດເຮົາເສຍຫາຍເນາະ ປະເທດລາວເສຍຫາຍ ທັງໆທີ່ຄົນໄທເຂົາອະມາຊ່ອຍເຫຼືອຄົນລາວເຮົາອະ ຖືວ່າຂະໜາດຄົນໄທເຂົາຍັງມີນ້ຳໃຈອະພີ່ນ້ອງ. ແລ້ວໝໍນີ້ອະ ມັກມາວິພາກວິຈານເນາະ ເອົາ ນີ້ ເວົ້າງ່າຍໆຄືມັນມາເກາະພວກ ນີ້ ເກາະກະແສນີ້ພີ່ນ້ອງ ແບບໄປເອົາເລື່ອງທີ່ມັນບໍ່ເປັນຕາເລື່ອງມາເຂົ້າຮ່ວມ ແບບວ່າເອົາມາເຂົ້າກັນໃຫ້ມັນເປັນປະເດັນພີ່ນ້ອງເນາະ. ຖາມວ່າ ມັນເວົ້າໃຫ້ມະນຸດຖ້ຳເນາະ ຖາມວ່າຂ້ອຍເປັນມະນຸດຖ້ຳບໍ່? ຂ້ອຍບໍ່ແມ່ນມະນຸດຖ້ຳ ແຕ່ຂ້ອຍເປັນຄົນ ຂ້ອຍກໍຮັກຊາດຂ້ອຍເນາະ. ຊິມາປຽບທຽບເນາະ ປະເທດດ້ອຍພັດທະນາ ຊິມາປຽບທຽບໃຫ້ມັນຈະເລີນຄືປະເທດໄທຊຸມື້ນີ້ ມັນຊິເປັນໄປໄດ້ບໍ່? ມັນເປັນໄປບໍ່ໄດ້ດອກພີ່ນ້ອງເນາະ. ແລະກະອີກຢ່າງ ເລື່ອງມັນບໍ່ກ່ຽວກັນພີ່ນ້ອງ ເລື່ອງມັນຄົນລະເລື່ອງກັນເນາະ. ເຈົ້າຊິວິພາກວິຈານເລື່ອງຫຍັງກໍສຸດກໍແລ້ວແຕ່ເຈົ້າ ແຕ່ວ່ານີ້ ປະຊາຊົນເຂົາກຳລັງເສົ້າ ເຈົ້າເຂົ້າໃຈບໍ່? ປະຊາຊົນເຂົາກຳລັງເສົ້າ ເຂົາຕ້ອງການກຳລັງໃຈ ເຂົາຕ້ອງການຄວາມຊ່ວຍເຫຼືອ ເຂົາຕ້ອງການທາງໃດກໍຢ່າງ ທີ່ເກັ່ງທີ່ສຸດຕອນນີ້ຄື ເຂົາຕ້ອງການເອົາມາຊ່ອຍຊີວິດຂອງຄົນທີ່ຕິດຢູ່ໃນຖ້ຳນະ. ອັນນີ້ຄືຂ້ອຍອະເຫັນເຂົາລົງນະ ຂ້ອຍອ່ານຄອມເມັນແຕ່ລະຄອມເມັນນີ້ ຄົນລາວເຮົານີ້ມີແຕ່ບໍ່ມັກທັງນັ້ນນະ. ແຕ່ວ່າສຳລັບຂ້ອຍອະ ເລື່ອງອື່ນຂ້ອຍບໍ່ສົນນະພີ່ນ້ອງ ແຕ່ວ່າເລື່ອງນີ້ຊິເອົາມາປະເດັນໂຍງກັນໄດ້ຈັ່ງໃດ? ມັນຄົນລະເລື່ອງນະພີ່ນ້ອງນະ. ເວົ້າອີ່ຫຼີ ລາວຊ່ອຍໄທ ໄທຊ່ອຍລາວ ມັນກໍເປັນການແລກປ່ຽນມະນຸດ ເຂົາເອີ້ນວ່າມະນຸດນຳກັນນະ ເຈົ້າເຂົ້າໃຈບໍ່? ເຈົ້າເວົ້າຫຍັງເຈົ້າ ໂອ້ໂຫ ມີແຕ່ເຈົ້າ ອີ່ຫຍັງກໍຢ່າງນະ ເຈົ້າ ຂ້ອຍເຫັນຊ່ອງເຈົ້າແຄ່ບັກເຫັບ. ເຮົາເວົ້າເລື່ອງຄົນທີ່ມາຄອມເມັນເນາະ ວ່າໃຫ້ກູ້ໄພ ຕອນນີ້ທົວກໍລົງແລ້ວ ລາວກໍອອກມາຂໍໂທດແລ້ວເນາະ. ເຮົາເວົ້າ ແຕ່ໂຕວ່າເຮົາໂຍງ ເຮົາໂຍງໝ່ອງໃດ? ໂຕຄິດວ່າມັນຄົນລະເລື່ອງ ບໍ່ແມ່ນເລື່ອງດຽວກັນ. ໃຜໆກໍຮູ້ວ່າມັນເປັນເລື່ອງດຽວກັນໃດ໋ ທີ່ເຮົາໄປເວົ້າໃຫ້ລາວນັ້ນ ທີ່ລາວໄປຄອມເມັນແນວນັ້ນນະ ມັນບໍ່ແມ່ນເລື່ອງດຽວກັນຈັ່ງໃດ? ເຮົາກໍບອກແລ້ວວ່າລາວເປັນມະນຸດຖ້ຳ ອັນນັ້ນມັນກໍບໍ່ຕ່າງຫຍັງກັບມະນຸດຖ້ຳ. ຄົນເຂົາເນາະ ກຳລັງຢາກໃຫ້ຄົນທີ່ຕິດຢູ່ໃນຖ້ຳນັ້ນລອດ ກໍເລີຍເອີ້ນກູ້ໄພມາ ທາງການລາວເລີຍເອີ້ນກູ້ໄພມາ ແລ້ວກໍມີຄົນນັ້ນໄປຄອມເມັນແນວນັ້ນນະ ເຮົາກໍອອກມາວ່າໃຫ້ວ່າເປັນມະນຸດຖ້ຳ ມັນກໍຊິແຕກຕ່າງຫຍັງກັບມະນຸດຖ້ຳ ເພາະວ່າຫຍັງ? ຄວາມຄິດເນາະ ຄືໂລກເຂົາໄປໄກແລ້ວເນາະ ກໍຍັງເວົ້າແຕ່ເລື່ອງເດີມໆ ຍັງມີອະຄະຕິອີ່ຫຍັງກັບຄົນໄທ ໄປເວົ້າໃຫ້ກູ້ໄພໄທ ແລ້ວເຮົາໂຍງໝ່ອງໃດ? ຫຼືວ່າໂຕເຫັນເຮົາເວົ້າແບບນີ້ແລ້ວ ໂຕຮັບບໍ່ໄດ້ບໍ? ເພາະວ່າສິ່ງທີ່ເຮົາເວົ້າໃນຫັ້ນ ມັນກໍລວມເຖິງການເນາະ ເອີ້ນກູ້ໄພລ່າຊ້າເກີນໄປ ເຫດເກີດຂຶ້ນ 3 ມື້ແລ້ວ ນີ້ຍັງໂຊກດີບໍ່ມີພາຍຸ ບໍ່ມີອີ່ຫຍັງເຂົ້າ ຄັນຊັ້ນນີ້ຮຽບຮ້ອຍເລີຍເນາະ ຈັ່ງໃດກໍບໍ່ທັນ ກູ້ໄພກໍລົງບໍ່ໄດ້ ແລ້ວເຮົາໄປໂຍງໝ່ອງໃດ? ສະຫຼຸບເລີຍ ເຮົາສະຫຼຸບເລີຍ ໂຕນະ ໂຕເອງແຫຼະທີ່ໂຍງ ໂຕມີເຈດຕະນາຢາກດິດເຄຣດິດເຮົາ ເຮົາຮູ້ ເຮົາເບິ່ງອອກ ແລ້ວກໍສັງຄົມເບິ່ງອອກ ບໍ່ເຊື່ອໂຕກໍໄປເບິ່ງຄົນທີ່ຄອມເມັນຢູ່ໃນຄລິບໂຕນະ ເຮົາເຫັນໂຕຕອນບັກຂຽວຖືກທົວລົງ ໂຕກໍມາເວົ້າແນວນັ້ນແນວນີ້ ດິດເຄຣດິດບັກຂຽວ ແບບດຽວກັບດິດເຄຣດິດເຮົາຢູ່ຕອນນີ້ນີ້ ວ່າເຮົາດູຖູກໃສ່ຮ້າຍປ້າຍສີ ສະຫຼຸບແລ້ວໂຕປົກປ້ອງລັດຖະບານວ່າຊັ້ນຊະ ເຫັນເຮົາວິຈານໂຕທົນບໍ່ໄດ້ວ່າຊັ້ນຊະ ແຕ່ໂຕກໍຍັງໜີໄພເສດຖະກິດມາເປັນແຮງງານ ມາຂາຍແຮງງານຢູ່ປະເທດໄທເນາະ. ຖ້າຢາກປົກປ້ອງເນາະ ໃຫ້ໄສຫົວກັບບ້ານເນາະ ເຮົາກໍບອກແລ້ວ ຢ່າມາເປັນແຮງງານເນາະ ໄປຕັ້ງໂຕເນາະ ປົກປ້ອງຢູ່ບ້ານພຸ້ນ ມັນຈັ່ງຊິສົມກຽດ ບໍ່ແມ່ນວ່າຕົວເອງກໍຍັງເປັນຜູ້ທີ່ໄດ້ຮັບຜົນກະທົບຈາກເສດຖະກິດຢູ່ ກໍຍັງຢາກມາປົກປ້ອງເຂົາ. ເຮົາຊິບອກໂຕ ເຮົາຊິສອນໂຕ ຄວາມຄິດດີກັບຄວາມຄິດງ່າຍອະ ໂຕຕ້ອງແຍກໃຫ້ອອກ. ເຮົາຮູ້ວ່າໂຕຮັກຊາດ ຮັກດ້ວຍຄວາມຮູ້ສຶກ ໂຕບອກວ່າເຮົາເວົ້າໃຫ້ປະເທດລາວເສຍຫາຍໆເນາະ ປະເທດລາວມີແມ່ນ້ຳລຳເຊ ມີພູຜາປ່າໄມ້ ປະເທດລາວກໍຢູ່ຂອງປະເທດລາວ. ສິ່ງທີ່ເຮົາເວົ້າອັນນີ້ຄືການບໍລິຫານ ໂຕຊິເອົາການບໍລິຫານມາເປັນຕົວແທນຂອງປະເທດລາວ ການໂກງຊາດບ້ານເມືອງ ໂຕຊິເອົາມາເປັນຕົວແທນຂອງປະເທດລາວ. ຖ້າເຮົາເວົ້າໃຫ້ຄົນໂກງຊາດທຽບເທົ່າກັບເຮົາເວົ້າໃຫ້ປະເທດລາວ ສະແດງວ່າໂຕບໍ່ຢາກໃຫ້ເວົ້າໃຫ້ຄົນໂກງຊາດ ແມ່ນບໍ່? ສະແດງວ່າຄວາມຄິດຂອງໂຕນີ້ ສະໝອງຂອງໂຕນີ້ບໍ່ໄດ້ຄິດເພື່ອຄົນອື່ນ ບໍ່ໄດ້ຄິດເພື່ອບ້ານເພື່ອເມືອງ. ເຮົາກໍເວົ້າມາຫຼາຍໆຄລິບ ຄືໂຕເຫັນນັ້ນແຫຼະ ໂຕບອກວ່າໂຕເຫັນຄລິບເຮົາຫຼາຍຄລິບ ການຕັດໄມ້ທຳລາຍປ່າອີ່ຫຍັງ ການສໍ້ລາດບັງຫຼວງ ການຂຸດຄົ້ນບໍ່ແຮ່ທີ່ຜິດກົດໝາຍ 06/ນຍ ຫຼືວ່າ 15/ນຍ ເຮົາກໍເວົ້າເບິດ. ໂຕບອກວ່າໂຕເຫັນຄລິບເຮົາ ແລ້ວໂຕເຄີຍຟັງຢູ່ບໍ່ ຫຼືວ່າມາຟັງແຕ່ເຮົາເວົ້າແຕ່ໃຫ້ລັດຖະບານລາວນີ້? ສະແດງວ່າໂຕນະບໍ່ໄດ້ສົນໃຈເລື່ອງການໂກງຊາດບ້ານເມືອງ ແຕ່ໂຕມີອະຄະຕິສ່ວນໂຕແລ້ວ ໂຕເຫັນເຮົາກ້າອອກມາເວົ້າ ແມ່ນບໍ່? ໂຕບໍ່ກ້າຄືເຮົາ. ເຮົາຊິບອກໃຫ້ຢ່າງໜຶ່ງນະ ຄົນເກີດມາຕ້ອງມີຄຸນຄ່າຕໍ່ສັງຄົມ ບໍ່ຢ່າງໃດກໍຢ່າງໜຶ່ງ. ຄຳວ່າສ້າງຄຸນຄ່າບໍ່ຈຳເປັນຕ້ອງລົງມື ມັນມີຫຼາຍແບບຫຼາຍວິທີ ການເວົ້າ ການວິຈານຄົນທີ່ມັນໂກງຊາດບ້ານເມືອງ ທີ່ຄົນອື່ນເວົ້າບໍ່ໄດ້ ຄົນອື່ນທີ່ເຂົາຖືກຍຶດທີ່ໄຮ່ທີ່ນາເຂົາເວົ້າບໍ່ໄດ້ ໂຕເຫັນບໍ່? ເຫັນ. ແລ້ວໂຕກ້າເວົ້າຄືເຮົາບໍ່? ຖ້າໂຕບໍ່ກ້າເວົ້າ ໂຕຫຸບປາກ ແຄ່ນັ້ນແຫຼະ ໂຕຫຸບປາກໄວ້ໂລດ. ຄັນໂຕບໍ່ກ້າເນາະ ບໍ່ແມ່ນວ່າໂຕຊິມາປົກປ້ອງ ຢາກໃຫ້ເຂົາເນາະຍຶດໄປແບບນັ້ນ ມັນບໍ່ແມ່ນໄຮ່ນາຂອງໂຕເນາະ ໂຕຊິຄິດໄດ້ອີ່ຫຍັງເນາະ. ແລ້ວກະເຮົາຊິບອກໂຕຢ່າງໜຶ່ງ ໄກ່ມັນເກີດມາ ມັນຍັງຂັນຄົນ ປຸກຄົນ ໂດຍທີ່ບໍ່ໄດ້ຮັບຄ່າຈ້າງ ມັນສ້າງຄຸນປະໂຫຍດໃຫ້ໂລກໃບນີ້. ຂົນໄກ່ເອົາໄປຂາຍໄດ້ ຂີ້ໄກ່ເອົາໄປເຮັດປຸຍໄດ້ ແຕ່ວ່າຫົວຂອງໂຕ 1 ບາດບໍ່ມີໃຜຊື້ເລີຍ. ສະແດງວ່າຊີວິດຂອງໂຕນີ້ບໍ່ມີຄຸນຄ່າແລ້ວ. ສະຫຼຸບຊີວິດຂອງໂຕຍັງສູ້ຊີວິດໄກ່ໂຕໜຶ່ງຍັງບໍ່ໄດ້ເລີຍ. ຊີວິດຂອງໂຕນີ້ເກີດມາເສຍຊາດເກີດເນາະ ເກີດມາໃຊ້ຊັບພະຍາກອນຂອງໂລກນີ້ເປືອງຊື່ໆ ບໍ່ໄດ້ສ້າງປະໂຫຍດອີ່ຫຍັງ. ໂຕມາທຳມາຫາເງິນ ແລ້ວກໍໂຕກໍປົກປ້ອງການໂກງຊາດບ້ານເມືອງ ນີ້ເທົ່າກັບປົກປ້ອງການໂກງຊາດບ້ານເມືອງເດ້ ບໍ່ໄດ້ມີປະໂຫຍດອີ່ຫຍັງຕໍ່ໃຜເລີຍ. ດຽວອີກບໍ່ເກີນ 100 ປີ ຫຼື 40-50 ປີຂ້າງໜ້າ ໂຕກໍຕາຍໄປແລ້ວ. ສຸດທ້າຍ ໂຕສ້າງປະໂຫຍດອີ່ຫຍັງ? ໂຕສ້າງປະໂຫຍດອີ່ຫຍັງໃຫ້ຊາດບ້ານເມືອງ? ເຮົານີ້ວິຈານເນາະ ໃຫ້ຄົນທີ່ເຂົາເວົ້າບໍ່ໄດ້. ໂຕກໍເຫັນຢູ່ຫຼາຍຄລິບ ການຕັດໄມ້ທຳລາຍປ່າ ແຕ່ວ່າອະຄະຕິຂອງໂຕມັນຫຼາຍເກີນໄປເນາະ ໂຕເລີຍຫຼຽວບໍ່ເຫັນ ໂຕຫຼຽວເຫັນແຕ່ວ່າໂຕຄິດວ່າເຮົາເວົ້າໃຫ້ປະເທດ. ເຮົາບອກແລ້ວ ຄວາມຄິດດີກັບຄວາມຄິດງ່າຍ ໂຕຕ້ອງແຍກໃຫ້ອອກ. ນີ້ໂຕຄິດວ່າໂຕຄິດດີເນາະ ແຕ່ມັນຄິດງ່າຍ ໂຕບໍ່ຮູ້ໂຕ ມັນມີເສັ້ນບາງໆກັ້ນຢູ່ ມັນມີລັກສະນະຄ້າຍຄືກັນ ຕ້ອງແຍກໃຫ້ອອກ.